ສະບາຍດີ ມື້ນີ້ມາພົບກັບພະສີໂອ ມີສິບກວ່າແສນ ເຊັ່ນເກົ່າເຊັ່ນເຄີຍເນາະ. ພະສີໂອຊິພາມາດູມາຊອມບັນຍາກາດ ວັດສັງກະທານເດີ. ຝາກຕິດຕາມຊ່ອງຢູທູບຂອງພະສີໂອ ມີສິບກວ່າແສນເດີ ເອັຟຊີລາວໄທຕ່າງປະເທດເດີ. ສາທຸ ເອັຟຊີລາວໄທຕ່າງປະເທດ ໃຫ້ຄວາມຮູ້ຄວາມຊອມຊ່ອງຢູທູບຂອງພະສີໂອ ມີສິບກວ່າແສນເດີ. ກຳລັງຖວາຍທານເນາະ ກຳລັງຖວາຍທານ. ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພາບບັນຍາກາດມາໃຫ້ດູໃຫ້ຊອມ ພາບບັນຍາກາດມາໃຫ້ດູໃຫ້ຊອມ ຝາກຕິດຕາມ ອະລະຫະໂຕ ສຳມາສຳພຸດທັດສະ ອິມານິ ມະຍັງ ພັນເຕ ທຸປະທິ ປະບຸບພະ ມະລາລີ ວັດສາ ວັດສິພາ ວັດສາ ວັດສິກາ ຣະຕາ ນັດຖາ ຖວາຍຝາ ຍັດເສວາ ຖວາຍຝາ ຖວາຍທຽນເນາະ ອະພິພູຊະຍາມະ ຖວາຍ ອັມຫາກັງ ທຽນ ຣະຕາ ນັດຖາ ຖວາຍ ຍັດສະ ຫິຕາ ສຸຂາວະຫາ ໂຫຕຸ ພວກຂ້ານ້ອຍທັງຫຼາຍ ຂໍນ້ອມ ຂໍບູຊາດ້ວຍທຽນ ແລະ ມີທຽນ ຈຳນຳພັນສາ ຜ້າ ພາສາລາວກໍເວົ້າກໍໄດ້ ຜ້າໄຕ ຜ້າຈຳນຳພັນສາ ແລະ ຜ້ານ້ຳຝົນ ແລະ ດອກໄມ້ທັງຫຼາຍອັນປະເສີດນີ້ ບູຊາແດ່ພະລັດຕະນະໄຕ ຕໍ່ກິລິຍາທີ່ບູຊາພະລັດຕະນະໄຕນີ້ ຖວາຍທານ ຈົ່ງເປັນຜົນນຳມາເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ເຂົາລູກເຂົາຊອມ ພາບບັນຍາກາດ ແລະ ເພື່ອໃຫ້ເຖິງເຊິ່ງພະນິບພານ ອັນເປັນທີ່ສິ້ນໄປແຫ່ງອາສະວະກິເລດນັ້ນດ້ວຍເຖີດ. ສາທຸ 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 ອິມານິ ສຸທິນນັງ ວັດຕະເວທານັງ ທານັງເມ ປາລິສຸດທັງ ອາສະວັກຂະຍາວະຫັງ ນິບພານັງ ສັງຄະຕັງໂຫຕຸ ທຸຕິຍຳປິ ສຸທິນນັງ ກຳລັງຖວາຍທານ ກຳລັງຖວາຍທານ ປາລິສຸດທັງ ອາສະວັກຂະຍາວະຫັງ ຖວາຍທານທີ່ວັດວໍລະພາ ບ້ານນາແຫ້ງ ເມືອງໂຂງສະຫວັນ ແຂວງສາລະວັນເນາະ ໄດ້ລົງມາຕັກບາດສັງຄະທານ. ສຸທິນນັງ ວັດຕະເວທານັງ ມາທຳເຂົ້າພັນສາ ທານັງເມ ຢ່າງພາກາຍ ລົງມາຖວາຍໃຫ້ພໍ່ແມ່ຄູບາອາຈານເນາະ ອາສະວັກຂະ ຂໍໃຫ້ເນາະ ຢູ່ດີມີແຮງເດີ ຄວາມສຸກກາຍສະບາຍໃຈ ມີຊັບສິນເງິນທອງ ອະນາຄະຕິກາເລ ໃຫ້ເປັນເສດຖີໃນບ້ານເຮົາ ໄດ້ກິນໄດ້ທານ ໄດ້ກະທຳສຳເລັດ ດ້ວຍກາຍວາຈາ ແລະ ດ້ວຍໃຈ